ໄຫຼກອງທອງໄຫຼມາເດີ ພວກແຕ່ເງິນແຕ່ຄຳ ມີແຕ່ເງິນແຕ່ຄຳຫຼາຍໆເດີ ທີ່ມາຊ່ວຍພວກນ້ອຍ ໄດ້ມີບ່ອນຊຸກຫົວນອນ. ເອົາ ພີ່ນ້ອງເອີຍເນາະ ພວກນ້ອຍທີ່ໄດ້ມີວັນນີ້ ສອງເອື້ອຍນ້ອງນີ້ເດີ ຂອບຄຸນຂອບໃຈທັງບ່າວຊຽງພ້ອມ ໂດຍ ທີ່ນຳພາເຂົ້າມາ ແມ່ນ ມາຢ້ຽມເຊົ້າຢ້ຽມແລງ ຖ້າເພິ່ນບໍ່ມີບ່ອນໄປ ເພິ່ນກໍມານີ້ ເພິ່ນມີ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ຊິໄດ້ແຈ້ງທາງຄອບຄົວລາວກ່ອນເນາະ ໃຫ້ເພິ່ນມີອີກກຳລັງໃຈໜຶ່ງເນາະ. ພໍດີກະເງິນສົມທົບເລື່ອງທີ່ດິນກະໜ້າຈະຄົບແລ້ວເນາະ ພີ່ນ້ອງເນາະ. ທີ່ດິນທີ່ທາງກະໜ້າຈະຈຸດນີ້ແຫຼະເນາະ ຕາມທີ່ເຮົາເບິ່ງແລ້ວກໍພູດຄຸຍເໝາະທີ່ສຸດແລ້ວເນາະ ພີ່ນ້ອງເນາະ. ແລ້ວກະເນາະ ພໍດີທາງແມ່ບົວດີ ແລ້ວກໍທາງປ້ານ້ອຍເນາະ ຢູ່ທາງຕ່າງປະເທດ ເພິ່ນກໍໄດ້ສົມທົບຝາກເງິນມາຈຳນວນ ເປັນເງິນບາດເຮົາກະ 27,000 ບາດເນາະ. ເງິນຈຳນວນນີ້ກະທາງພີ່ເພິ່ນກັບແມ່ເນາະ ເພິ່ນໃຫ້ທາງໝູ່ຊຽງນີ້ຊື້ເປັນໄມ້ຫອກຂອກຕາ ຫຼືວ່າເປັນເສົາ ເປັນອຸປະກອນສົມທົບຊໍເຮັດເຮືອນໃຫ້ລາວແຫຼະ ພີ່ນ້ອງເນາະ. ແຕ່ວ່າທີ່ດິນທີ່ທາງນີ້ກະຍັງບໍ່ທັນໄດ້ຊື້ ເບິ່ງວັນເວລາກ່ອນເນາະ ເພາະວ່າຊ່ວງນີ້ກະທາງທີມງານກະແຈກກະຈາຍເນາະ ພີ່ນ້ອງເອີຍ ໄປຊ່ວຍເຫຼືອພີ່ນ້ອງໄປຄົນລະທິດຄົນລະທາງ ເພື່ອຊິໄດ້ມາພົບເຈີກັນກະອາດຈະອີກຫຼາຍວັນຢູ່ນະ ພີ່ນ້ອງເນາະ. ກໍຄືທາງບໍ່ຕຽງກໍລົງປາກເຊ ແລ້ວກໍອີກສອງສາມມື້ຕາມທີ່ແຈ້ງມາ ແລ້ວກໍທາງບໍ່ຊຽງກໍຊິຂຶ້ນໄປດຳເນີນການແດ່ເນາະ ທັງພີ່ນ້ອງທັງເຊໂປນນຳອີກເນາະ. ເອົາ ມີແຕ່ວ່າເຮົາມາພູດມາຄຸຍມາບອກທາງຄອບຄົວເພິ່ນກ່ອນ ແລ້ວກໍແຈ້ງພໍ່ແມ່ພີ່ນ້ອງນຳກັນນີ້ແຫຼະເນາະ. ດຽວພີ່ນ້ອງ FC ດຽວຊິລືມໄດ໋ພີ່ນ້ອງເນາະ ເພາະວ່າຊ່ວງນີ້ກໍທີມງານກໍຂຶ້ນໄປພຸ້ນ ແລ້ວກໍຢູ່ພີ້ກໍບໍ່ມີໃຜແດ່ເນາະ. ດຽວອັບເດດເບິ່ງເປັນທີ່ລະດັບຂັ້ນຕອນເນາະ ພີ່ນ້ອງເນາະ. ໂອ້ຍເນາະ ມາຮ້ອນມາເອົ້າແຕ່ເຊົ້າແຕ່ຊຽວແທ້ເນາະ. ເອົາ ພໍດີໃຫ້ທາງອັນອ້າຍເພິ່ນກັບແມ່ເພິ່ນຂຶ້ນມາພີ້ ພີ່ນ້ອງເອີຍ ວ່າບໍ່ຊຽງບໍ່ໄດ້ລົງໄປ ເພາະຢາກເບິ່ງທີ່ດິນທີ່ທາງນຳກັນອີກເທື່ອໜຶ່ງ. ເບິ່ງຕັ້ງແຕ່ມື້ນັ້ນກໍບໍ່ໄດ້ມາເລີຍເນາະ. ເອົາ ສະບາຍດີພີ່ນ້ອງເນາະ. ສະບາຍດີ FC ທຸກທ່ານ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານເດີ. ໂອ້ຍເນາະ ບໍ່ໄດ້ພົບເຈີແຕ່ເຫິງແລ້ວເນາະ. ບໍ່ໄດ້ໄຂ້ບໍ່ໄດ້ຫຍັງດອກບໍ່ຊ່ວງນີ້? ໂອ້ຍ ໄຂ້ບໍ່ຢາບໍ່ເຊົາ. ຮະ? ໄຂ້ບໍ່ຢາບໍ່ເຊົາ ມື້ເຊົ້ານີ້ອົດທົນ. ຄືສຽງເບົາແທ້ນີ້ບໍ່? ເອົາໄວ້ນີ້ໄມຫັ້ນ. ເຊົ້ານີ້ອົດທົນໄປວັດ ອົດທົນໄປວັດ. ກ່ອນຊິດັບໄປວັດເຊົ້າ. ພໍດີ 14 ມື້ເຕັມໆເລີຍ ບໍ່ໄດ້ຫາຍຢູ່ໃສ. 14 ມື້ທີ່ໄຂ້ເນາະ ຍັງບໍ່ທັນເຊົາຢູ່ ລາວກະພີ່ນ້ອງເອີຍ. ເອົາມືລົງກ່ອນແມ່ ເອົາມືລົງ. ຍັງວິນຫົວຢູ່ຊັ້ນບໍ່? ວິນຫົວ ມັນບໍ່ວິນປານໃດດອກ ມັນເຈັບ ມັນເຈັບກັບຕາ ບໍ່ເຫັນຮຸ່ງເລີຍ ມືດໄປໝົດເລີຍ. ໂອ້ຍ ມັນມືດ ແນມເບິ່ງຫົວນີ້ຄືຄົນ ແນມກໍມືດໄປໝົດເລີຍ ມືດເລີຍນີ້ ມັນມົວ. ດຽວມານີ້ເຫັນເຮົາຢູ່ບໍ່ນີ້? ເຫັນ ແຕ່ມັນເປັນມົວໆ. ເຫັນມົວໆ. ມັນບໍ່ຢາກແຈ້ງປານໃດ ກໍຮູ້ຢູ່ວ່ານະ ແຕ່ວ່າມັນເປັນມົວໆໄປໜ້າຕາ. ຊິເປັນນຳໄຂ້ ເປັນນຳອັນນີ້ແຫຼະ. ກ່ຽວກັບໄຂ້ນີ້ແຫຼະເນາະ. ໂດຍ ມັນກໍໜັກພິລຶກ. ເອົາເນາະ ກະມາເບິ່ງນຳກັນອີກ ທີ່ດິນທີ່ທາງ ທາງເຈົ້າຂອງທີ່ດິນ ທາງພໍ່ເພິ່ນກໍຍັງຢືນຢັນ ກໍຍັງຄືເກົ່າລະວ່າ? ກໍວ່າຍັງຄືເກົ່າຫັ້ນແຫຼະ ກໍບໍ່ໄດ້ໂທຫາເພິ່ນອີກດອກ ກໍຢ້ານເພິ່ນວ່າລົບກວນເພິ່ນ ທ່ຽວແຕ່ໂທ. ບໍ່ ຄັນວ່າເພິ່ນຢືນຢັນຄືຕອນນັ້ນກໍໂອເຄເນາະ ແຕ່ວ່າຮອດມື້ວັນເວລາເຮົາຈັ່ງມາຊື້ນະ. ໂດຍ. ບໍ່ຍາກດອກ ເພາະວ່າງົບທີ່ດິນກໍຄົບແລ້ວເດ້. ໂດຍ. ຄັນຊິວ່າ ຄັນຊິໃຫ້ມາຖາງປ່າຢູ່ນີ້ເລີຍ ຍັງບໍ່ທັນໄດ້ຊື້ເນາະ. ຍັງບໍ່ໄດ້ຈ່າຍເງິນ. ຊື້ແລ້ວກ່ອນໄດ໋ເນາະ ຈັ່ງມາ ໂດຍ ພັກມາບຸກເບີກ. ມັນກໍບໍ່ຄືລະບໍ່? ກໍຄິດໄວ້ແລ້ວລະ ຖ້າວ່າຈ່າຍເງິນມື້ໃດກໍຊິມາຖາງມື້ນັ້ນ. ຖາງບຸກເບີກເລີຍແລ້ວແຫຼະເນາະ. ໂດຍ. ມາບຸກໄວ້ແລ້ວກໍມີງົບມີຫຍັງກໍຈັ່ງວ່າກັນບັດນີ້ ເຮັດເຮືອນເຮັດຊານນັ້ນແຫຼະ ຄັນນັ້ນບຸກກະຕົບເນາະ. ໂດຍ. ທີ່ນີ້ມັນ ອັນນີ້ໄດ້ຕິດນ້ຳໜອງອັນນີ້ເນາະ. ແມ່ ໜອງສະບັກໃຫຍ່ອັນນີ້ເນາະ. ປາ ໜອງສະລວມ. ໜອງສະລວມໝູ່ບ້ານບໍ່? ເຊັ່ນ ຄັນຊິເວົ້າກັບສະໄໝກ່ອນນີ້ ອັນໜອງສະລວມນີ້ ເຂົາເຈົ້າມືຂຸດເອົາໄດ້ຈັກນີ້ເນາະ ໃຊ້ແຮງຂຸດເອົາບໍ່? ໂດຍ ໃຊ້ແຮງຂຸດເອົາ ຕັ້ງແຕ່ຈັກແລ້ວ ອັນແຕ່ແມ່ເກີດຂຶ້ນມາກໍເຫັນໂລດໜອງສະໃຫຍ່ອັນນີ້. ເປັນໜອງສະລວມກັບແຖວທະຫານຂອງມັນເລີຍ. ມັນລວມກັນກັບຄົນສອງກັບທະຫານ ພໍໄດ້ໃຊ້ເນາະ. ທະຫານໂດຍ ເຂົາເຈົ້າປູກຜັກປູກຫຍັງ ປູກກໍປະໄວ້ຢູ່ຊັ້ນ. ນ້ຳກໍມັນຊິມີເນາະ ກໍຊຶມມານີ້ແດ່. ບາດນີ້ມັນດິນຕົວນີ້ມັນ ຫົນທາງຕົວນີ້ມັນກໍຕ່ຳ ບາດນີ້ໃສ່ນ້ຳ ແມ່ເອົາດິນມາເທມາຫຍັງແປງຫົນທາງ ກໍບໍ່ຄຸ້ມ. ປັບປຸງໃໝ່ແລ້ວບາດເນາະ ເທໄປນີ້ແຫຼະເນາະ ພຸ້ນແຫຼະໝ່ອງທີ່ດິນພີ່ນ້ອງ. ອັນນີ້ດິນລາວລະມາຮອດພີ້ເນາະ ນີ້ຮອດຫຼັກນີ້ແຫຼະພີ່ນ້ອງ ຮອດຫຼັກນີ້ທີ່ໝ່ອງເຮົານັ່ງຢູ່ນີ້ກໍດຶງມາພີ້ ຮອດຫຼັກ ເອົາຮອດນີ້ແຫຼະເນາະ. ໂດຍ ນີ້ກົກອຳສານີ້ກໍຊິແມ່ນດິນລາວນີ້ເນາະ. ແມ່ນ ພຸ້ນແຫຼະ ເລັງແຕ່ເຂົາພຸ້ນແຫຼະມາ. ແຕ່ເຂົາ ເລັງແຕ່ແຈນ ຫຼັກຕົວນັ້ນມາແມ່ນເບິດ. ດິນລາວເບິດນີ້ ດິນຜູ້ເຈົ້າດິນອັນນີ້ເບິດ. ອັນໂຊນຕົວນີ້ກໍແມ່ນບໍ່ແມ່? ບໍ່ ບໍ່ແມ່ນ. ໂຊນຕົວທີ່ໝ່ອງລົດເຮົາຈອດຢູ່ນີ້ຂອງໃຜຊະນີ້? ອັນນີ້ເປັນເຈົ້າໜຶ່ງ ດິນຕົວນີ້ຫັ້ນເດີ ດິນຕົວນີ້ມັນເປັນດິນຕອນດຽວກັບຕົວນີ້ ຕົວໄຮ່ນານີ້ເດ້. ດິນຕອນດຽວກັນກັບໄຮ່ນາ. ໂດຍ ດິນຕອນດຽວກັບໄຮ່ນາ ແລ້ວບາດນີ້ຫັ້ນລາວຈັດຂາຍ ຈັດລັອກຂາຍເບິດ. ຈັດລັອກຂາຍເບິດ ແຕ່ຕົວນີ້ລາວຈົ່ງໄວ້ ຕົວນີ້ມັນຈົ່ງໄວ້ກະເນາະ ກະແບບວ່າລາວກໍເນາະ ກະຕາມເພິ່ນເວົ້າກະວ່າເພິ່ນມີລັດຫຼວງແດ່ ກໍເລີຍແບ່ງຂາຍນຳເນາະ. ແລ້ວເພິ່ນກໍແບ່ງຂາຍຕົວນີ້ໂຊນຂອງເພິ່ນ ແລ້ວຕົວນັ້ນເພິ່ນກໍປະ ແລ້ວເພິ່ນກໍມາເປັນໃບຂອງເພິ່ນເລີຍບາດນີ້ຕົວນັ້ນ ແລ້ວກໍຕົວນີ້ກໍເປັນຂອງອັນພວກເຂົາເຈົ້າຊື້ລາວຈັດຂາຍ ແລະຕົວນັ້ນເປັນຂອງຫຼວງ ເປັນຂອງຫຼວງ ອັນນີ້ເປັນຂອງບຸກຄົນແລ້ວ. ຕົວນັ້ນຂາຍໆກໍບໍ່ໄດ້. ນັ້ນແຫຼະ ຢູ່ມຸມສຸດພຸ້ນແຫຼະເນາະ. ໂດຍ ໄກອີ່ດອກພີ່ນ້ອງເອີຍ ແຕ່ວ່າເບິ່ງຫັ້ນແຫຼະ ຄືເວົ້າຫັ້ນແຫຼະ ວັນເວລາເນາະ. ໂດຍ ເພາະວ່າຕ້ອງລໍທີມງານມາຄົບກັນກ່ອນເດ້. ໂດຍ ຄືທາງບໍ່ຕຽງເພິ່ນກໍຍັງເຮັດວຽກຢູ່ລຸ່ມພຸ້ນຢູ່ເນາະ ຊ່ວຍເຫຼືອ ໂດຍ ພີ່ນ້ອງພຸ້ນນຳ ໄປກະແຈກກະຈາຍໄປຄົນລະທິດຄົນລະທາງ. ຊ່ວງນີ້ກະເຮົາກໍບໍ່ໄດ້ຢູ່ອັນນີ້ໝ່ອງເກົ່າ ມີແຕ່ລົງມື້ວັນເວລານີ້ແຫຼະ ບໍ່ເກີນອັນນີ້ດອກເນາະ ໄວໆນີ້ແຫຼະ. ໂດຍ ເປັນຈັ່ງໃດ ເຈົ້າກິນຢາໄຄຂຶ້ນແລ້ວບໍ່? ກະຢູ່ໂຕບໍ່ ບໍ່ສຽງ ຢູ່ໂຕນີ້ຄືເກົ່າ ຄືເກົ່າ ບໍ່ໄດ້ມີແບບວ່າຊິອັນນີ້ຂຶ້ນເລີຍ? ບໍ່. ບໍ່ກິນລະຊະ ຄັນວ່າມັນຢູ່ໂຕເນາະເອີຍເນາະ. ຍັງວ່າຫັ້ນແຫຼະ ມັນກໍວ່າມັນຢູ່ໂຕ ກໍຢູ່ໂຕກໍຖືວ່າຄືເກົ່າເນາະ. ໂອ້ ຢູ່ໂຕວ່າກິນ ບໍ່ມີການວ່າຊິລົງໄປ ກໍກິນກໍພໍດີເພີ່ມພະຍາດເຮົາ. ຄັນວ່າກິນແລ້ວມັນຊິເສຍຕັບເສຍປອດເດ້ ມັນຊິກັດທຳລາຍ. ເລື່ອງກິນຢານີ້ ຄັນເຮົາຮູ້ວ່າບໍ່ໄຄແລ້ວ ເຮົາບໍ່ຕ້ອງກິນເລີຍ. ບໍ່ແລະ ເພິ່ນເວົ້າວ່າກິນຢັບຢັ້ງຊື່ໆໄດ້ບໍ່ ບໍ່ສຽງ. ຮະ? ກິນຢັບຢັ້ງບໍ່ໃຫ້ມັນກຳເລີບຂຶ້ນໄປກວ່າເກົ່າໄດ້. ອໍ ມັນກໍບໍ່ໄດ້ເນາະ ມັນບໍ່ດີລົງເນາະ. ກິນແບບວ່າຄ້າຍໆວ່າບໍ່ໃຫ້ມັນກຳເລີບຂຶ້ນໄປອີກ. ໂດຍ. ອໍ ຈະໄດ້ສະ ຄັນວ່າຄິດແນວນັ້ນເນາະ. ເພາະວ່າໝໍເພິ່ນກໍແນະນຳມາແບບຊັ້ນເດ້ ການກິນຢາໂລກອັນນີ້ມັນເປັນແບບຊັ້ນ. ໂອ້ ບໍ່ໃຫ້ພະຍາດເພີ່ມມາອີກ. ຄ້າຍໆວ່າບໍ່ໃຫ້ ບໍ່ໃຫ້ມັນສັ່ນຂຶ້ນໄປອີກກວ່າເກົ່າ. ກໍຖືວ່າໃຫ້ມັນຢູ່ສ່ຳນັ້ນວ່າຊັ້ນນະເນາະ. ເອີ ເພາະວ່າຕາມໝໍເພິ່ນແນະນຳມາວ່າ ເຮົາກິນ ເຮົາເລີ່ມເປັນສ່ຳໃດ ເຮົາກິນຕໍ່ໃດ ມັນກໍຢວດຢັບຢັ້ງຢູ່ສ່ຳນັ້ນນະ. ຫຼືວ່າອາດຊິບັນເທົາລົງມາ ໂດຍ ກໍມີສິດຢູ່ໜ້ອຍໆໜຶ່ງ. ແຕ່ໃຫ້ມັນດີລົງບໍ່ດີເນາະ ແຕ່ວ່າບໍ່ໃຫ້ມັນເພີ່ມຂຶ້ນ ຄືຊິເປັນແບບນັ້ນນະເພິ່ນເວົ້າ. ແມ່ນ. ຄັນຊິເວົ້າກໍແບບຄຸມເນາະ. ໂດຍ ຄຸມບໍ່ໃຫ້ກຳເນີບຂຶ້ນໄປອີກ ບໍ່ໃຫ້ເພີ່ມຂຶ້ນອີກ. ໂດຍ. ຜົມວ່າໃຫ້ມັນດີລົງບໍ່ດີເດ້ ໃຫ້ມັນຢູ່ໃນຢຸດຢູ່ຕົວນັ້ນ. ເອົາຊະເນາະ ບໍ່ ອັນນັ້ນກໍກິນໄປເລື້ອຍໆຫັ້ນແຫຼະເນາະ. ໂດຍ. ຫ່າງໆເອົາ ອັນວ່ານັ້ນກໍບໍ່ໄດ້ມີໃຜແລະເຝົ້າຢູ່ຖຽງນາພຸ້ນເນາະ. ບໍ່ມີ ມາເບິດເລີຍ. ເອົາ ດຽວຈັກໜ້ອຍກ່ອນຊະເນາະ ຈັ່ງໄປ. ຍ່າງເລາະເບິ່ງບໍ່ ຈັກໜ້ອຍບໍ່? ແລ້ວແຕ່ບໍ່ສຽງ ແລ້ວແຕ່ບໍ່ສຽງ. ເລາະໃຫ້ພີ່ໃຫ້ນ້ອງເບິ່ງນຳກັນອີກເທື່ອໜຶ່ງເນາະ ດຽວຈັ່ງມານັ່ງ. ຄັນເຈົ້າວ່າເຈົ້າວິນຫົວເຈົ້ານັ່ງນີ້ກໍໄດ້ເອີເດີ. ເບິ່ງນີ້ຊົງຊິບໍ່ໄຫວແລ້ວພີ່ນ້ອງເອີຍ ລາວກໍເນາະ. ຕາກໍພຸ້ນເນາະ ຕາກໍບວມເບິດແລ້ວ. ຕາກໍບວມ ໜ້າກະຊີດ. ກິນຢາຫັ້ນເທື່ອລະ 5 ເມັດ 5 ເມັດ ຊັ້ນມັນກໍບໍ່ຢູ່. ຮ້ອນຂຶ້ນແລ້ວກໍຮ້ອນອອກນຳມືນຳຫຍັງ ຮ້ອນ. ແກ້ມກໍບໍ່ແດງດຽວນີ້ເນາະ. ບໍ່ໄດ້ແຕ່ງໜ້າເດ້ດຽວນີ້ເນາະ ເມື່ອຍແລ້ວ. ມັນເມື່ອຍ ມັນລອຍເບິດແລ້ວ. ໂອ້ຍ ນີ້ແຫຼະຄົນເຮົາເນາະ ຄັນເມື່ອຍມານີ້ປະເບິດໂລດ ມັນຫຍັງກະໜ້າຕາກະຊຸດໂຊມໄປໂລດ. ເອີ ປົກກະຕິແລ້ວນີ້ເນາະ ສຸຂະພາບນີ້. ເອົາເນາະ ມາເລາະເບິ່ງນຳກັນອີກພີ່ນ້ອງເອີຍ ວ່າໃນຮອບທີສອງເນາະ ແຕ່ກ່ອນໜ້ານີ້ທາງບ່າວຍາວມາຖ່າຍອັບເດດໃຫ້ພີ່ນ້ອງເບິ່ງເນາະ ກໍຊິຢູ່ນີ້ແຫຼະພີ່ນ້ອງເອີຍເນາະ. ຂອງເຊືອກຟາງນີ້ແຫຼະ ລາວມັດໄວ້ນີ້ແຫຼະ ບໍ່ໄດ້ ອັນນີ້ ນີ້ເນາະ. ນີ້ຜູກໄວ້ ນີ້ແຫຼະພໍ່ແມ່ພີ່ນ້ອງເອີຍ ດິນ ນັ້ນແຫຼະເນາະ ອັນເປັນນີ້ກໍໃຫ້ແນ່ຢູ່ໃນບ້ານ. ໂດຍ. ແດດແທ້ນີ້ເນາະ. ທາງໜ້ານີ້ມັນຊິເປັນຄອງນ້ຳເດ້ພີ່ນ້ອງເນາະ ຄອງນ້ຳ ແຕ່ວ່າໝ່ອງເລີນນີ້ມັນຊິສູງຢູ່ ໝ່ອງເຮົາປຸກເຮືອນປຸກຊານນີ້ບໍ່ຍາກດອກ ເປັນຄອງແຖວນີ້ແຫຼະນີ້ ເຮົາກໍຖາງອອກ ມັນຊິເປັນປ່າກົກໝາກໄປຊັ້ນແຫຼະ ອັນນີ້ກໍໝາກຕະພຶມບໍ່ ໝາກໄປຊັ້ນແຫຼະພີ່ນ້ອງເອີຍ. ກໍຄືບ້ານເຮົາຮ້ອງກໍເປັນໝາກແນວກິນບໍ່ໄດ້ ກໍຮ້ອງໝາກຜີເບື່ອ. ຂ້າງໆຊິເປັນຄອງເນາະ ແຕ່ວ່າຖ້າເຮົາຖາງແລ້ວ ເຮົາກໍຊິປັບປຸງເອົາໃໝ່ເນາະ ຕາມທີ່ຄຸຍກັບທາງເຈົ້າຂອງເພິ່ນ. ຄັນຊື້ມື້ໃດກໍຈັ່ງມາຖາງປ່າໂຕນີ້ໜ້ອຍເນາະ. ໂດຍ. ດຳເນີນການຖາງປ່າໂຕນີ້ໃຫ້ມັນເປັນ ໃຫ້ມັນ ເປັນຂອງເຮົາແລ້ວກໍຈັ່ງຄ່ອຍມາສັບມາຊາວ. ແມ່ນ ມາສັບມາບົວລະວັດເອົາແຫຼະບາດນີ້. ໂດຍ. ແນວແຫຼະບາດນີ້ ອັນເພິ່ນລະໂຄກມາທາງພີ້ແລ້ວກີ້ນີ້ເນາະ ມາທາງໃດ? ມາທາງນີ້ໄດ້ບໍ່ ສຽງຍ່າງລັດມານີ້ໄດ້. ຕັດມາທາງນີ້ບໍ່? ຍ່າງລັດມານີ້. ທາງນີ້ໃກ້ກວ່າໄດ້ຊະນີ້ເນາະ. ໃກ້ກວ່າ ໜ້ອຍຍ່າງລັດມາທາງນີ້. ເອື້ອຍເພິ່ນຂີ່ລົດມາ. ເພາະວ່າອັນລົງໄປນີ້ກໍແມ່ນວັດເນາະ. ໂດຍ. ຕັດມານີ້ກໍຊິໃກ້ກວ່າເນາະ ເຂົ້າມາໝູ່ບ້ານນີ້. ເອົາເນາະ ນັ້ນແຫຼະ ພີ່ນ້ອງເອີຍ ກວ້າງຢູ່ ປູກໃນເຮືອນນີ້ພໍດີ 6 ຄູນ 7 5 ຄູນ 6 ນີ້ ຊ່ຳຊິນັ້ນ ຄອງນ້ຳມັນໄຫຼລົງຕັດໄປພຸ້ນລະເນາະ. ອັນນີ້ມັນສູງຢູ່ພີ່ນ້ອງເນາະ ສູງຢູ່ ເພາະວ່າລາວຖົມດິນສູງ ວ່າຢູ່ດອກ. ກໍຍັງສັ່ນຢູ່ເນາະອ້າຍເນາະ. ໂດຍ ຍັງສັ່ນ. ມື້ນັ້ນຄືວ່າມີຜູ້ໃຫຍ່ມາຫາບໍ່? ຜູ້ໃຫຍ່ມາຫາສາມທ່ານ. ໂອ້ ເພິ່ນມາແຕ່ໃສນະ? ເພິ່ນມາແຕ່ ເພິ່ນວ່າມາແຕ່ຝຣັ່ງເສດ. ມາແຕ່ຝຣັ່ງເສດບໍ່? ໂດຍ. ໂອ້ ເພິ່ນເຂົ້າໄປຢ້ຽມຢາມຢູ່ຖຽງນາພຸ້ນເລີຍບໍ່? ໂດຍ ໄປເຖິງທີ່ເລີຍ. ອໍ ເຮັດຫຍັງບໍ່ຖືກເລີຍ ຍັງວ່າສັ່ນບັບໆຢູ່ບັດນີ້. ໂອ້ ທາງເຂົ້າໄປເນາະ ໂຫດຊ້ຳບໍ່? ທາງເຂົ້າໄປກໍບໍ່ວ່າດອກ ເຫັນຜູ້ໃຫຍ່ເພິ່ນໄປຢ້ຽມໄປຢາມ ເຮັດຫຍັງກໍບໍ່ຖືກຜູ້ຂ້າ. ຢືນສັ່ນຢູ່ບັບໆຢູ່ບັດນີ້ ເວົ້າຫຍັງກໍບໍ່ເປັນບັດນີ້. ວ່າຫາກກໍຮູ້ຈັກກັນ ກໍຍັງບໍ່ທັນໄດ້ພໍເດືອນຊ້ຳເນາະ. ໂດຍ. ມີ FC ຜູ້ໃຫຍ່ເພິ່ນບຸກມາຕາມເຖິງຮອດຖຽງໄຮ່ ໂດຍ ຖຽງນານີ້ກໍ ໂອ້ ຖືວ່າເພິ່ນໃຫ້ຄວາມສົນໃຈ ແລະເພິ່ນຕິດຕາມເນາະ. ໂດຍ. ຖືວ່າ ຂອບມຸກຂອບໃຈເພິ່ນຫຼາຍໆເດີ ຜ່ານທາງຊ່ອງບ່າວຊຽງອີກລອບໜຶ່ງ ສຳລັບຜູ້ໃຫຍ່ໃຈດີສາມທ່ານທີ່ມາຢ້ຽມມາຢາມ ຂອບບຸນຂອບຄຸນຫຼາຍໆ. ທຳມາຄ້າຂາຍຫຍັງກໍຂໍໃຫ້ຈະເລີນຮຸ່ງເຮືອງເດີ ສາທຸ. ເພິ່ນມາຢ້ຽມມາຢາມຊື່ໆເນາະ. ເພິ່ນມາຢ້ຽມມາຢາມຊື່ໆ. ໂດຍ ໂອ້ ຮົ່ມນັ້ນເນາະ ໄປເຂົ້າຮົ່ມກ່ອນກໍໄດ້. ໂດຍ ສະອາຍ ໄປ ດຽວໄປອັນນີ້ກ່ອນ. ແດດເອົ້າເລີຍພີ່ນ້ອງ ລົມຢູ່ແຕ່ວ່າມັນເອົ້າ ມັນແດດ. ນີ້ແຫຼະນີ້ ປູກຜັກປູກຫຍັງໃນຢູ່ໃນກິນ ຊ່ຳຊິປູກຫຼອກຢູ່ນີ້ກະ ແຕ່ວ່າຂະຫຍັນມືດຫຼອກນີ້ ປູກນີ້. ໝ່ອງຕອນນີ້ກໍງາມຢູ່ເນາະ ແຕ່ວ່າມັນຢາກເປັນ ໂດຍ ໂຊກເປັນເຫວນີ້ເນາະ. ມັນເປັນຫຼຸມເປັນບໍ່ ມັນບໍ່ພຽງຄືໝ່ອງທີ່ເຮົາຊິຊື້ນີ້. ຖ້າຊິອັນນັ້ນ ເຮົາກໍຕ້ອງປັບໃໝ່ໂຕນີ້ນີ້ເນາະ ມັນແດດບໍ່ໄຫວເນາະ. ເຈົ້າໄປວັດມາຊະບໍ່ມື້ເຊົ້ານີ້? ຫາກໍມາ. ໂດຍ ອ່ະ ນັ່ງໃກ້ໆກັນນີ້ກໍໄດ້. ອັນນ່າ ວັນສິນເພັງບໍ່ ຄືຫຼັບມື້ນີ້? ຫຼັບ. ໂອ້ ສິຫຼັບເດ້ເນາະ ຫຼັບເດືອນ 4 ເດ້. ຫຼັບນີ້ແຫຼະ ຄືນກໍອອກມາເດືອນ 5 ເມສາ. ຂຶ້ນເດືອນ 5 ໄດ້ບາດນີ້ເນາະ ສົງການໄດ້ເນາະ. ຮ້ອນເອົ້າແລ້ວບາດນີ້. ຮ້ອນເອົ້າ. ວເດ້ເນາະ. ເລີ່ມເຖົ້າໄປອີກແລ້ວບາດນີ້ ປີໃໝ່ເຂົ້າມາ ປີໃໝ່ເດ້ ແມ່ນບໍ່ ປີໃໝ່ກໍດຽວວ່າໜ້າເຕັງຕຶງ ບໍ່ແມ່ນບໍ່? ໂອ້ຍ ຍັງໜັກກວ່າເກົ່າ ຍັງໜັກກວ່າເກົ່າ ບໍ່ແມ່ນມັນໜຸ່ມຂຶ້ນເນາະ. ເຂົ້າໃໝ່ນີ້ມັນໄຫຼໄປ ໄຫຼໄປວ່າຕາມອາຍຸຫັ້ນແຫຼະ. ໄຫຼ ເຖົ້າໄປແລ້ວກໍຄັນຄິດຫຼາຍມັນຍິ່ງເຖົ້າເພີ່ມ. ໂອ້ ຄືເຢັນແທ້ບັດນີ້ເນາະ ເຢັນເດ້ເນາະ. ຄັນວ່າເຮົາມາເຮັດວຽກເຮັດງານຢູ່ນີ້ກໍໄດ້ຊົນຮົ່ມຢູ່ນີ້ບັດນີ້ເນາະ. ຄັນວ່າມີວຽກງານ ຫຼືວ່າມີການປຸກສ້າງເຮືອນສ້າງຫຍັງຢູ່ນີ້ ກໍໃຫ້ໄດ້ມີຮົ່ມຊົນຢູ່ນີ້ບັດນີ້. ໂດຍ ເໝາະພໍດີຢູ່ນີ້ ເຮົາກະຖາງຕົວນີ້ເຮັດໝ່ອງຈອດລົດຈອດລາງເນາະ. ເປັນສະຖານທີ່ ອັນນີ້ຖ້າອອກໄປນີ້ມັນກໍອອກບໍ່ໄດ້ບໍ່ແມ່? ໄດ້ ມັນມີທາງອອກໄປອີກ ໂຄ້ງອອກໄປທະລຸທາງຢາງໄປເລີຍເນາະ. ແມ່ນ ມີລົດເຂົ້າມາ. ໂອ້ ນີ້ບໍ່ເຂົາເຈົ້າອອກມາຂາຍເຄື່ອງນີ້ ມີທາງໄປ ມີທາງໄປປາກຊອຍໄປຕາມນີ້. ເຮົາຊິອອກໄປພຸ້ນເລີຍຊະເນາະ ທະລຸອອກໄປ ໂຄ້ງອອກໄປພຸ້ນເລີຍ. ໄປຫາໄປລ້ຽວໄປພຸ້ນກໍໄດ້ ໄປທາງພຸ້ນກໍໄດ້ ລ້ຽວໄປພຸ້ນ ພໍດີປ້ຳນ້ຳມັນເລີຍ ອອກໄປພຸ້ນເລີຍ. ໂດຍ ລ້ຽວໄປຕະຫຼາດແລງເລີຍ. ອ່ະ ເບິ່ງເດີ ເຮົາຊື້ອັນນີ້ມາຝາກ. ໂອ້ ໃຫ້ຢູ່ເພິ່ນແຍກນ້ຳມາໃຫ້ຢູ່. ເອົາເນາະ ນ້ຳຮ້ອນໆ ສົດລວກຄໍ ເຈົ້າວ່າເຊົາບໍ່ຈັກໄຂ້ນີ້ ເຈົ້າວ່າພະຍາດນີ້ ພະຍາດຕາຍ ພະຍາດຕາຍວ່າພົ້ງກະເຈິງບໍ່ຈັກ. ໂດຍ ເອົາແມ່ເດີ ຂອບຄຸນຫຼາຍເດີ ເດີ ສຽງເດີ ຂອບໃຈຫຼາຍທີ່ມີອາຫານມາຝາກ. ປ້າໂຕ ມັນຈະຕາຍກໍຢູ່ດອກພະຍາດນີ້ ມັນຊິປົບ ນັ້ນແຫຼະ ເອົາຕອນຮ້ອນໆ ໂລດ ສົດເຂົ້າໄປໂລດ. ສຽງດັງແຫບແຮດນັ້ນເອົາ ແຮມ ສົດເຂົ້າໄປນີ້ກໍໂລ່ງໂລດລອກບາດນີ້. ບາດນີ້ນ້ອງບໍ່ໄດ້ຍ່າງເດ້ ມັນເອື້ອຍຂີ່ລົດ ບໍ່ຢ້ານພານ້ອງຕົກຄະນາເດ້ ເອື້ອຍນ້ອງຍ່າງກ່ອນ ເອື້ອຍຂີ່ລົດມາ. ມາກິນນີ້ບໍ່? ບໍ່ຢ້ານນ້ອງ ຢ້ານພານ້ອງຕົກຄະນາ. ເອົາ ເຈົ້າຍ່າງມາຢູ່ບໍ່ກິນນີ້? ໂດຍ ຍ່າງ. ມັນຍ່າງມາກ່ອນ. ໄວຢູ່ຊິເນາະ ເຮົາໂທນີ້ ເຮົານັ່ງກິນເຂົ້າກິນນີ້ ນັ່ງກິນເຂົ້າກໍໄດ້ສັ່ງເອົາເຝີນີ້ແຫຼະມາຝາກນຳເລີຍວ່າ. ບາດນີ້ມັນຍ່າງກ່ອນ ມັນວ່າ. ບາດນີ້ກໍຜູ້ເອື້ອຍກໍຂີ່ລົດມາ ມັນມາຮອດແລ້ວ ເພື່ອມ້ຽນຫັ້ນມ້ຽນນີ້ ຢ້ານໄກ່ຂຶ້ນໄປເທິງຖຽງເດ້. ບໍ່ເວົ້າໃສ່ຖຽງເຮືອນນ້ອຍ ຄັນເວົ້າຖຽງມັນຖຽງກັນ. ຄຳວ່າຖຽງເນາະ ຄຳວ່າຖຽງນີ້ກໍ ຖ້າເຮົາເອີ່ຍຊື່ນີ້ ມັນກໍຂຶ້ນປະໂຫຍກຫຼາຍຄຳເນາະ. ໂດຍ ເພາະວ່າຖຽງເມຍບໍ່ຄືຖຽງນາ ປີນກໍຫຼອກ ແມ່ໄດ້ຍິນ ຖຽງເມຍບໍ່ຄືຖຽງນາ ກໍວ່າ. ໂອ້ຍ ແມ່ນແລ້ວເນາະ ຖຽງເມຍບໍ່ຄືຖຽງນາ ມັນຈະໄດ້ຍິນບັກແປ້ວ ອັນນີ້ມັນຮ້ອງເພງລຸກບໍ່ທັນນີ້ເດ້. ຖຽງເມຍບໍ່ຄືຖຽງນາ ຫືແປ້ວ ມຶງເວົ້າຫຍັງ ວ່າ ເຮົາຮ້ອງເພງ ວ່າ ເຈົ້າບໍ່ເຄີຍໄດ້ຍິນບໍ່ເພງນີ້? ບໍ່ ກູຫາກະໄດ້ຍິນມຶງຮ້ອງ ວ່າ ຮ້ອງໃໝ່ທຳ ວ່າ ມັນກໍຮ້ອງໃຫ້ຟັງນີ້ ຖຽງເມຍບໍ່ຄືຖຽງນາເດ້ເອື້ອຍ ເພິ່ນວ່າ ກູຫາກະໄດ້ຍິນປີນີ້ເດີ. ຄຳວ່າຖຽງນີ້ໂຢເນາະ ມັນກໍມີຫຼາຍຄຳຢູ່ເດ້ເນາະ. ກູຊິເຊົາເອີ້ນຖຽງເດີນາ ເຮືອນຄົວ ກູຊິເອີ້ນເຮືອນນ້ອຍວ່າ. ເຮືອນນ້ອຍ ຢູ່ກາງທົ່ງດີກວ່າ ຊີ້ກໍໄດ້ເນາະ. ຖຽງເມຍບໍ່ຄືຖຽງນາ ຫ້ວຍ ກູເວົ້າແນວໃໝ່ບາດນີ້ ກູເອີ້ນຖຽງເດີ ກູເອີ້ນເຮືອນ ເຮືອນນ້ອຍ ເຮືອນກູເດີ. ໂດຍ ບ້ານນ້ອຍຫຼັງນີ້ສຸຂີເສຍຈັງໄປເລີຍ. ອາກາດກໍຮ້ອນເອົ້າພີ່ນ້ອງເນາະ. ມີແຕ່ວ່າເພີ່ມເຕີມກໍເລື່ອງຊື້ທີ່ດິນທີ່ທາງກໍຫັ້ນແຫຼະເນາະ ຕ່າງຄົນຕ່າງຍັງລໍໃຫ້ມາຄົບກັນກ່ອນ ມາຄົບກັນກ່ອນ ແລ້ວກໍຈັ່ງມື້ວັນເວລາກໍນັດໝາຍຊື້ເນາະ. ທາງໃນບ້ານກໍບໍ່ຍາກດອກເນາະ. ບໍ່ຍາກ ແຕ່ວ່າເຮົາອອກໃບຊື້ຂາຍນີ້ກໍມັນຈົບແລ້ວເນາະ. ເພິ່ນກໍວ່າບໍ່ຍາກ ລົມກັບລາວແລ້ວ ວ່າຈັກກັນໜ້ອຍເນາະ. ແລ້ວກໍພູດຄຸຍ ກໍພູດຄຸຍກັບພໍ່ເພິ່ນໄວ້ຫັ້ນແຫຼະເນາະ ເທື່ອບັດເຮົາມື້ນັ້ນມື້ນີ້ນະ ບອກຄ່າວໆໄວ້ກ່ອນ. ເມື່ອນີ້ໂທຫາແຫຼະ ຕື່ມພໍເຫິງແລ້ວບໍ່ໄດ້ໂທ. ຊິໂທໃຫ້ກຳລັງໃຈລາວກ່ອນ ຢ້ານເທື່ອລາວຢາກໄດ້ເງິນແຮງເງິນ ມັນຢາກໄດ້ຫຍັງຄົນ. ບໍ່ ເຮົາກໍແຈ້ງໃນບ້ານເພິ່ນກ່ອນ ເພາະວ່າເຮົາຊິມາຢູ່ນີ້ຫັ້ນນະ ບອກ ພໍ ໂດຍ ເຮົາເປັນລູກບ້ານເດ້. ບອກເພິ່ນຄ່າວໆວ່າຊິມາຊື້ຢູ່ນີ້ ກໍບອກແຈ້ງໃຫ້ເພິ່ນຮັບຮູ້ນຳ ພໍຄ່າວໆຫັ້ນແຫຼະ ບັດມື້ດີມື້ງາມ ເຮົາກໍຈັ່ງອອກພາກັນມາຊື້ເລີຍເນາະ. ເອີ້ນເພິ່ນມານຳຫັ້ນແຫຼະ. ໂດຍ ອັນທາງອ້າຍຮັດເດ້ເນາະ ອາດ ອາດເດ້ເນາະ ທາງ ໂດຍ ອາດນີ້ຊິຕິດຕາມຄລິບນີ້ ທີມງານນີ້ທຸກຄົນນີ້ ບໍ່ຊຽງເບິ່ງນີ້ ເພາະວ່າໄດ້ ໂດຍ ເບິ່ງຄອມເມັນນີ້ ເຫັນອ້າຍເພິ່ນຂຽນ ເຫັນແຕ່ວ່າຂຽນເປັນພາສາລາວ ຄອມເມັນຕະຫຼອດພີ່ນ້ອງເອີຍ. ໂອ້ ເນາະ ເຖິງຢູ່ພີ້ກໍແຕ່ວ່າເຮົາຢູ່ພຸ້ນ ລາວກໍສົ່ງກຳລັງໃຈໃຫ້ແຫຼະນີ້ພີ່ນ້ອງ. ຄັນວ່າໃຫ້ເອື້ອຍນີ້ເປັນຜູ້ເບິ່ງກໍເບິ່ງລະ ເບິ່ງແຕ່ຫູດູແຕ່ຕາ ແນວຄົນບໍ່ໄດ້ເປັນຫຍັງ ເບິ່ງຢູ່ ຫາກເບິ່ງຊື່ໆ ມັນເຮັດຫຍັງບໍ່ເປັນ. ກົດຫຍັງກໍ ວ່າງໆກໍເຂົ້າໄປເບິ່ງ ບໍ່ຊຽງເອີຍ ຜູ້ຊາຍເຂົ້າໄປສ່ອງເບິ່ງ ຄິດຮອດຄິດເຖິງທີມງານທຸກຄົນນັ້ນແຫຼະ ກໍເຂົ້າໄປຢ້ຽມໄປຢາມເບິ່ງ. ບາງເທື່ອກໍຫຼາຍມື້ບໍ່ເຫັນມາ ແລ້ວກໍງຽບ ໂອ້ ຄິດຮອດແລ້ວບາດ ກໍໃຈຫາຍໄປເບິ່ງເດ້ເນາະ. ໂອ້ ຫາຍຫັ້ນແຫຼະ ເວົ້າເຄີຍມາແລ້ວກໍເຢັນສະບາຍ ໃຫ້ເຢັນເຂົ້າ ບໍ່ມີຫຍັງໃຫ້ກໍສົ່ງກຳລັງໃຈໃຫ້ຊື່ໆນີ້ລະ. ຈັກຈັ່ນເພິ່ນແຮງຮ້ອງ ບາດນີ້ມັນລົດຫົວໃຈຮ້ອງ. ເນາະ ເລີ່ມແລ້ວເດ້ເນາະ ຈັກຈັ່ນນີ້ກໍ ຈັກຈັ່ນເພິ່ນແຮງຮ້ອງ ໂອ້ຍ ໄປທາງໃດເດ ຄືບໍ່ເຫັນມາຈັກຄົນເດ ຫຼາຍມື້ແລ້ວ ບໍ່ເຫັນມາຈັກຄົນ ບໍ່ເຫັນໃຜເຂົ້າມາໃນເຮືອນນ້ອຍນະ. ໂອ້ຍ ບໍ່ຊຽງກໍເຂົ້າໄປເບິ່ງບໍ່ ຜູ້ຂ້າສົ່ງເງິນ ຮະ ກໍເຫັນຄືກັນບໍ່? ເອົາ ເຮົາໄລ່ຄອມເມັນເບິ່ງເບິດໄດ໋ ພີ່ນ້ອງເພິ່ນຕອບຄອມເມັນຫຍັງ ເຮົາໄລ່ເບິດເລີຍໄປ. ໂດຍ FC ນີ້ທີ່ຕິດຕາມຕະຫຼອດນີ້ ເຮົາຮູ້ເບິດ ເພິ່ນຕິດຕາມມາ 3-4 ປີ ທີ່ຕິດຕາມ ເພິ່ນກໍຄອມເມັນຕະຫຼອດ. ແຕ່ກ່ອນນະ ຜູ້ຂ້າເຂົ້າໄປເບິ່ງຊື່ໆ ແຕ່ກ່ອນ. ບໍ່ ເຮົາກໍເຂົ້າໄປກົດຫົວໃຈ ແລ້ວກໍ ກົດໄລໃຫ້ ໃຫ້ຫັ້ນລະ ກົດໄລໃຫ້ ບາງເທື່ອກໍລືມກົດໄລ ເບິ່ງໄປຊື່ໆ ເບິ່ງຜ່ານເບິ່ງ. ເນາະ ແມງຈັກຈັ່ນມັນມາຮ້ອງສົ່ງທ້າຍຊິເດີນທາງແລ້ວບາດນີ້ ຄືມາສຽງມ່ວນຄັກແທ້ເດ້ນີ້ເນາະ. ເດີນທາງອີກບໍ່ມື້ນີ້ກໍ ແມ່ນ ເຮົາຊິຂຶ້ນເຊໂປນອີກແລ້ວນີ້ ແຕ່ວ່າເຮົາຊິແວະເຂົ້າໄປວັດມະຫາໂຊກກ່ອນ ຢູ່ດົງເຫັນ. ເປັນຕາຢູ່ເນາະ ວັດອັນນັ້ນເນາະ ບໍ່ ໂອ້ ໄປຢູ່ໄດ້ ເບິ່ງ ໄດ້ຍິນອັນນັ້ນທີ່ນາງອັນ ດັງຂຶ້ນໄປຮອດວຽງຈັນພຸ້ນເດ້. ແມ່ນ ເປັນວັດເຈົ້າສັດທາຫຼາຍ ສັດທາ ແລ້ວກໍເພິ່ນໃຫ້ຄວາມສົນໃຈ ແລ້ວກໍພວກມີຫຼາຍໝ່ອງຫຼາຍບ່ອນທີ່ໝ່ອງກາບໄຫວ້ເດ້ ແລ້ວເຮົາບາງຄົນເພິ່ນກໍ ໄປຂີ່ລົດຫ້າງແລ້ວໄປ. ໂອ້ຍ ບໍ່ຮອດອັນບ້ານໂນນວິໄລຫຼອກນີ້. ເອີຍ ເຂົ້າໄປຮອດສີໄລສີຍາພຸ້ນ ປະມານຮອດທ່າຂອງ ບໍ່ສ່ຽງກໍໄດ້ ຂອງມ່ວງໄຂ່ເຂົ້າໄປເບິດພຸ້ນ ປະມານອີຫ້າງເດີ. ວ່າຕຳຫຼວດຫັ້ນແຫຼະຊິຄອກນີ້ເນາະ ບໍ່ຄອກ ເກົ່າປານນີ້ນະ ຊິຄອກກໍບໍ່ໄຫວແລ້ວເນາະ ລົດນຳໂຊກເດ້ນີ້. ນະ ເອົາ ຫັ້ນລະຊະເນາະ ມີແຕ່ວ່າກ່ອນຈະເດີນທາງ ດຽວບໍ່ຊຽງຊິແຈ້ງເພີ່ມເຕີມເລີຍກໍໄດ້ເນາະ. ໂດຍ ເພີ່ມເຕີມເລີຍກໍໄດ້ ເອົາແບບອັນນີ້ເລີຍນະພີ່ນ້ອງເອີຍ ເພາະວ່າທາງຜູ້ໃຫຍ່ເພິ່ນກໍຝາກມາ ແລ້ວກໍແຈ້ງມາບອກແລ້ວເນາະ. ໂດຍ ເອົາ ພໍດີທາງອັນພີ່ບົວດີເດີ ທີ່ເຮົາແຈ້ງ ໂດຍ ທີ່ເພິ່ນສົມທົບເງິນ 10,000 ບາດຫັ້ນແຫຼະເນາະ. ໂດຍ ກັບ ບາດນີ້ກໍທາງກັບປ້ານ້ອຍ ຊື່ນ້ອຍຄືກັນ ອັນນີ້ກໍເນາະ. ໂດຍ ແຕ່ວ່າເພິ່ນກໍຢູ່ຕ່າງປະເທດເນາະ ເພິ່ນໄດ້ຮັບໄດ້ຊົມ ແລະ ເພິ່ນຮ່ວມສົມທົບມາເພີ່ມ ເປັນເງິນຈຳນວນ 27,000 ບາດ ຢູ່ນຳເຮົາຕອນນີ້ນະ. ເງິນຈຳນວນນີ້ນະ ທາງອັນພີ່ບົວດີເພິ່ນວ່າໃຫ້ສົມທົບເຮັດເຮືອນ. ໂດຍ ເນາະ ເຮັດເຮືອນ ເພາະວ່າທີ່ດິນເຮົາຈົບໄປແລ້ວ ເຮົາຈະມີທາງບໍ່ຊຽງ ແລ້ວກໍທາງບໍ່ດີ ບໍ່ຕຽງ ບໍ່ຍາວເນາະ ເງິນທີ່ດິນ. ບາດນີ້ເງິນຈຳນວນນີ້ກໍອີກສ່ວນໜຶ່ງ ແລ້ວເພິ່ນຝາກມາໃຫ້ເຮົາແຫຼະ ຊື້ເປັນໄມ້ ຫຼືວ່າເປັນເສົາຫຍັງກໍຈັ່ງວ່າກັນເນາະ ແຕ່ວ່າຂໍໃຫ້ເປັນເລື່ອງເຮືອນ ເພິ່ນວ່ານະ. ໂດຍ ກໍເລີຍແຈ້ງໃຫ້ທາງຊຸມເຈົ້າໄດ້ຮັບຮູ້ກ່ອນບາດນີ້ເດີ. ໂດຍ ເອົາເນາະ ກໍມີແຕ່ວ່າຫັ້ນແຫຼະ ທາງພີ່ບົວດີ ແລ້ວກໍທາງປ້ານ້ອຍເນາະ ຢູ່ ໂດຍ ທາງຕ່າງປະເທດໄດ້ເດີ. ໂດຍ ເອົາ ມີແຕ່ວ່າໃຫ້ຂອບມຸກຂອບໃຈທາງອັນພີ່ເພິ່ນຫັ້ນແຫຼະເນາະ. ຂອບມຸກຂອບໃຈພີ່ຫຍັງກໍ ພີ່ບົວລີ ພີ່ບົວລີ ແລ້ວກໍທາງປ້ານ້ອຍເດີ. ອັນນີ້ກໍເອື້ອຍນ້ອຍຄືກັນ ອັນນີ້ກໍນ້ອງຊາຍເນາະ. ໂດຍ ຂອບມຸກຂອບໃຈຫຼາຍໆເດີ ທີ່ໄດ້ຝາກເງິນຝາກຄຳມາໃຫ້ເນາະ ເພື່ອມາຊ່ວຍເຫຼືອພວກສອງເອື້ອຍນ້ອງເນາະ. ດີມົກດີໃຈນຳເນາະ ໃຫ້ເພິ່ນມີແລ້ວກໍໃຫ້ມີອີກ ເງິນຄຳໄຫຼອອກ ເງິນທອງໄຫຼມາເດີ ພີ່ອັນນັ້ນ ປ້ານ້ອຍ ແລ້ວກໍພີ່ປ້າບົວລີເນາະ. ກໍຂໍໃຫ້ເພິ່ນຮັ່ງເພິ່ນມີ ມີແລ້ວກໍໃຫ້ມີກວ່າເກົ່າ ຫາຍພະຍາດໂລຄາ ມີແຕ່ເງິນແຕ່ຄຳໄຫຼ ເງິນໄຫຼກອງທອງໄຫຼມາເດີ. ຂໍໃຫ້ເພິ່ນຢູ່ເຢັນເປັນສຸກໃນຄອບຄົວຂອງເພິ່ນ ຫາຍພະຍາດໂລຄາ ສາທຸ ໃຫ້ເພິ່ນມີແຮງ ຢູ່ດີມີແຮງ ເງິນໄຫຼກອງທອງໄຫຼມາເດີ ພວກແຕ່ເງິນແຕ່ຄຳ ມີແຕ່ເງິນແຕ່ຄຳຫຼາຍໆເດີ ທີ່ມາຊ່ວຍພວກນ້ອຍ ຈະມີບ່ອນຊຸກຫົວນອນ. ໂອ້ຍເນາະ ອ້າວ ນ້ອຍເນາະ ພວກນ້ອຍທີ່ໄດ້ມີວັນນີ້ ສອງເອື້ອຍນ້ອງນີ້ເດີ. ຂອບຄຸນຂອບໃຈທັງບ່າວຊຽງພ້ອມ ໂດຍ ທີ່ນຳພາເຂົ້າມາ ແມ່ນ ມາຢ້ຽມເຊົ້າຢ້ຽມແລງ ຖ້າເພິ່ນບໍ່ມີບ່ອນໄປ ເພິ່ນກໍມານີ້ ເພິ່ນມີ ເພິ່ນມີໝ່ອງໄປເພິ່ນກໍຈຶ່ງໄປ ຖ້າເພິ່ນຢູ່ໃກ້ໆ ເພິ່ນກໍມາຢ້ຽມຊຸມື້ຊຸມື້. ຂອບໃຈຫຼາຍໆ ໂດຍ ທີ່ໄດ້ມາຢ້ຽມມາຄອຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໃຫ້ກຳລັງໃຈເບິດສູ່ຄົນ ສາທຸ. ໂດຍ ບ່າວສຽງກໍໄດ້ຂອບມົກຂອບໃຈຫຼາຍໆ ເດີນທາງຕະຫຼອດປອດໄພ ທີ່ມີນ້ຳຈິດນ້ຳໃຈມາເບິ່ງມາແຍງສອງເອື້ອຍນ້ອງ ສາທຸ ໃຫ້ເປັນບຸນເປັນກຸສົນ ເງິນໄຫຼກອງທອງໄຫຼມາຄືກັນ ບ່າວສຽງກໍໄດ້ ສາທຸ. ໂອ້ຍ ເອົາເນາະ ຜູ້ຂ້າກໍບໍ່ມີຫຍັງ ມີມື 10 ນິ້ວນີ້ ຂໍກ່າວຄຳວ່າ ຂໍຂອບອົກຂອບໃຈນຳປ້ານ້ອຍ ແລ້ວກະພີ່ບົວລີ ທັງສອງທ່ານເນາະ ທີ່ມີນ້ຳຈິດນ້ຳໃຈຊ່ວຍເຫຼືອຜູ້ຂ້າ ກໍຂໍໃຫ້ສຸຂະພາບຮ່າງກາຍຂອງທ່ານແຂງແຮງ ປາສະຈາກໂລກໄພໄຂ້ເຈັບ ມາຄ້າຂາຍຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ມີຜົນກຳໄລຕອບສະໜອງມາ ທັງຕະຫຼອດປີ ແລະ ຕະຫຼອດໄປ ສາທຸ. ແລ້ວກະບ່າວສຽງນຳເດີ ເດີນທາງກໍຂໍໃຫ້ປອດໄພເດີ ຂອບອົກຂອບໃຈຫຼາຍໆເດີ ບ່າວສຽງເດີ ທີ່ເປັນສະພານບຸນໃຫ້ທັງຜູ້ຂ້າ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກປະການດ້ວຍເທີ້ນ ສາທຸ. ໂດຍ ເອົາເນາະພີ່ນ້ອງ ເອົາເນາະ ມີແຕ່ວ່ານັ້ນແຫຼະພີ່ນ້ອງ ວັນທີ່ລໍຄອຍເນາະ ຕອນນີ້ກະແຄ່ເອື້ອມມືໜຶ່ງເນາະ ເພິ່ນຮ້ອງວ່າວັນທີ່ລໍຄອຍ ຖ້າສຳເລັດມື້ໃດກໍແມ່ນມື້ນັ້ນແຫຼະບາດນີ້ເນາະ ວ່າເຮົາກໍມອງເຫັນໄປແລ້ວພີ່ນ້ອງເອີຍ ແສງສະຫວ່າງເນາະ ຕາມນຳກັນເບິ່ງອີກພີ່ນ້ອງເອີຍ. ເອົາ ສາມີແຕ່ວ່າຫັ້ນແຫຼະ ເຮົາຊິໄດ້ເດີນທາງກ່ອນບັດນີ້ແມ່ເດີ. ໂດຍ ເອົາເນາະ ເປັນກຳລັງໃຈໃຫ້ສູ້ໆເດີ. ເດີນທາງປອດໄພເດີ. ໂດຍ ປອດໄພເດີ. ໂດຍ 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 ເອົາເນາະ ພີ່ນ້ອງເນາະ ຂອບຄຸນເດີ FC ທຸກທ່ານ ເດີ ໄປຮອດໄປເຖິງຈຸດທີ່ໝາຍປາຍທາງ ຢູ່ດີມີແຮງ. ໂດຍ ເອົາເນາະ ພີ່ນ້ອງເອີຍ ເອົາ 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 ເຂົ້າມາເລີຍນະ ພາກັນກັບເລີຍ ຊຸມເຈົ້າກັນເນາະ. ເດີນທາງກັນເລີຍ ເບິ່ງໄດ້ເນາະ ຄ່ອຍມາຄ່ອຍໄປໄດ້ເນາະ ລົດຈັກຍັງຮ້າງຢູ່ຊ້ຳ ໂຕນຄັນນາໂລດ ໂອ້ຍ ພໍແຮງອີກແລ້ວພີ່ນ້ອງເອີຍ ເນາະ. ເອົາ ຫັ້ນລະພີ່ນ້ອງເນາະ ກໍຊິໄດ້ຂໍໂຕເດີນທາງລາພໍ່ແມ່ພີ່ນ້ອງໄປກ່ອນບາດນີ້ເນາະ. ມື້ນີ້ກໍມາພູດມາຄຸຍມາແຈ້ງເພີ່ມເຕີມເລື່ອງທີ່ດິນທີ່ທາງ ແລ້ວກໍສົມທົບເລື່ອງເຮືອນນຳກັນກ່ອນອີກເນາະພີ່ນ້ອງເນາະ. ຈະໄດ້ພຸ້ນລະ ພົບພໍ້ກັນຢູ່ວັດມະຫາໂຊກບາດນີ້ພີ່ນ້ອງເນາະ. ເດີນທາງແລ້ວກໍແມ່ນພົບເຈີກັນຢູ່ເຊໂປນເນາະ. ເອົາ ຄລິບນີ້ລາໄປກ່ອນເດີພີ່ນ້ອງເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ບົວລີ ແລ້ວກໍທາງປ້ານ້ອຍເນາະ ຢູ່ທາງຕ່າງປະເທດເນາະ ທີ່ໄດ້ມອບເງິນສົມທົບມາເລື່ອງສານບ້ານເຮືອນຊານເນາະ. ຈັ່ງໃດກໍທາງຝາກທາງພີ່ບົວລີ ຫຼືວ່າທາງປ້ານ້ອຍເນາະ ທີ່ເປັນເຈົ້າພາບ ຫຼືວ່າທີ່ຜູ້ຊ່ວຍໃນຄັ້ງນີ້ ຕິດຕາມເບິ່ງນຳກັນເນາະ ວ່າຢູ່ໃນຊ່ວງນີ້ກໍເຮົາກຳລັງລໍທາງທີມງານ ຫຼັງຈາກຈົບຊື້ດິນທີ່ທາງແລ້ວ ກໍຈັ່ງດຳເນີນການຕໍ່ເນາະ ເລື່ອງບ້ານເຮືອນຊານໃຫ້ລາວເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍເດີ ສະບາຍດີ.